ຮົາຊິເຮັດແນວໃດດີບາດນີ້ ເລື່ອງເຮືອນນ້ອງນ້ອຍ? ໄມ້ນີ້ຄັນຊື້ໄວ້ດົນນີ້ກະ ຊິຄົດຊິງໍ ແມ່ນ ຫຼາຍແນວແລ້ວເວົ້າ ມັນຊິຄົດເນາະໄມ້ ຄືຄົນຄືເຖົ້ານີ້ແລ້ວ ຄົນເຖົ້າເຮົານີ້ແລ້ວເນາະ. ເພາະວ່າຂ້ອຍຫາ ສຳລັບຄວາມຄິດຂ້ອຍຫັ້ນນະ ຂ້ອຍວ່າຢາກອັນຂຶ້ນແຕ່ໄມ້ໄວ້ກ່ອນ ຂຶ້ນໂຄງມັນໄວ້ກ່ອນ. ໂອ້ ບໍ່ໄດ້ເດ້ນະ. ຮະ? ຍາມຝົນຈັກໜ້ອຍນີ້ ຝົນຮຳເດ້ ແຮງຢ້ານເດ້ນະເດ້. ແຄ່ເຮົາບໍ່ໄດ້ມຸງເລີຍນະ. ແມ່ນ. ມີແຕ່ເອົາເຂົ້າໄວ້ໃນຕາລາງກ່ອນ. ແມ່ນ. ມັນບໍ່ມີງົບມີຫຍັງກໍເຂົ້າຕາລາງໄວ້ກ່ອນ. ໂຄງໄມ້ຫັ້ນນະ. ມັນເຂົ້າຕາລາງ ມັນກໍ ໂຄງໄມ້ໄວ້ແຫຼະ ເພາະວ່າຄ່າສ້າງ ເຮົາຫາແຕ່ຄ່າສ້າງຕອນນີ້ເນາະ. ໂດຍ. ເພາະວ່າຄ່າສ້າງນີ້ ຄະແນນວ່າຂຶ້ນແຕ່ໂຄງໄມ້ ພໍສ້າງລາວຊິເອົານຳຢູ່ 8000 ລາວວ່າ. ແບບບໍ່ໄດ້ມຸງ. ແມ່ນ. ຄັນສົມມຸດວ່າເຮົາມີງົບມຸງອີກ ແລ້ວເຮົາຊື້ອະນຸຊິງມາແລ້ວໃຫ້ລາວມຸງຫາ ລາວຊິເອົານຳອີກ 7000 ກໍເປັນ 15000 ເປັນອີກ. ໂດຍ. ງົວມີຈັກໂຕໜ້ອຍ? ງົວສາມໂຕ. ສາມໂຕໄດ້ບໍ່ມື້? ໂຕລະ 5000 ໄປ ໄລ່ໂຫດໆໃຫ້ໂລດໄປ. ໄດ້ບໍ່ 5000? ກະໄລ່ແຕ່ໂຫດໆຢູ່. ຍັງບໍ່ໄດ້ຊ້ຳ. ໂຕລະ 5000 ກໍ 15000 ບໍ່? ແມ່ນ. 15000 ບໍ່ພໍຊ້ຳ. ຂາຍແລ້ວ. ອ້າວ ພີ່ນ້ອງເອີຍ ກາບທັກທາຍສະບາຍດີເດີ ພີ່ນ້ອງໝົດທຸກຜູ້ທຸກຄົນເນາະ ພີ່ນ້ອງເນາະ. ບໍ່ວ່າຊິຢູ່ໃນຝັ່ງລາວ ຝັ່ງໄທ ແລະກະຕ່າງປະເທດເດີ ພີ່ນ້ອງເດີເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວນິວ ສະພານບຸນເຊັ່ນເກົ່າເຊັ່ນເຄີຍເດີ ພີ່ນ້ອງເດີເນາະ. ເອົາ ມາພົບມາພໍ້ກັນໃນມື້ນີ້ ກໍຢູ່ໃນເຮືອນນ້ອງນ້ອຍເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍ. ກະບໍ່ມີຫຍັງ ພີ່ນ້ອງເອີຍເນາະ ບັນຍາກາດແລງໆ ພີ່ນ້ອງເອີຍ. ທາງບ່າວຕ້າກໍເຂົ້າປ່າແລ້ວ ເຂົ້າໄປກັບພໍ່ນ້ອງນ້ອຍ ໄປຫາສັດປ່າບໍ ອາຫານປ່າ. ເອົາ ພີ່ນ້ອງເອີຍເນາະ ສະບາຍດີເດີພີ່ນ້ອງ. ຈັບເລາະຫວນຫຍັງອັນນີ້ບໍ? ໂອ້ຍເນາະ ແຕ່ບອກ ມັນມືດ ມັນມືດ ອອກໄປນອກ ມັນຢູ່ນີ້ນະ ນີ້ມັນບໍ່ໄດ້ນີ້. ເປັນຫຍັງ? ເອົ້າ. ເປັນຫຍັງອະ? ເປັນຫຍັງໄງ? ໝູ່ໄປຮອດຊິໄດ້ຊິຢາຍັງບໍ່ໄດ້. ເປັນແນວໃດດຽວນີ້? ຄືເຫັນຈົ່ມແທ້ເລື່ອງ ຈົ່ມແລ້ວເນາະ ໝູ່ໂດດຮອດຊິໄດ້ຊິຢາເລີຍ. ເອົາໃຫ້ນະ ແຮງຢາກໄດ້ ດຶກນະຕິ ເຈົ້າຊື້ຂ້ອຍໄດ້ຕິ. ໂອ້ຍ ຄ້າງແທ້ເດ້ວະ. ໃສ່ນີ້ ໝູນກົດກໍບໍ່ໄປ. ໂອ້ ໄປພີ່ນ້ອງ ຢາກຖືກເລກເດ້ ຊິຊື້ໃຫ້ອ້າຍໃໝ່. ເລື່ອນກໍເລື່ອນບໍ່ໄປຕິບາດນີ້. ມັນເປັນແນວໃດ? ໃຊ້ມາຈັກປີແລ້ວໜ້ອຍ? ປີປາຍແລ້ວ. ຕັ້ງແຕ່ເຮັດຢູທູບພຸ້ນບໍ່? ແມ່ນ. ໂອ້ ສະຕາຍເດ້. ໂອ້ ບ່າວຕຽງມາມື້ນີ້. ແມ່ນບໍ່? ໃຊ່ລາວ ເດ້. ຕົກໃຈເດ້. ວ່າແລ້ວກໍອ້າຍເພິ່ນໄປທາງໃດ? ໄປມຸກບໍ່? ມື້ນີ້ວັນຫຍັງ? ເຮັດແນວໃດບາດນີ້? ຄ້າງ ໃຄແຕ່ມີໂຕນີ້ແຫຼະຈຶ່ງຢູ່ລອດແດ່. ບໍ່ຢູ່ ກະທາກໍບໍ່ຢູ່. ບໍ່ ພໍໃຊ້ໄດ້ຢູ່ໜ້ອຍໜຶ່ງ. ລະບາຍຄວາມຮ້ອນ. ຄ້າງນີ້ເນາະ. ຊື້ໄດ້. ບໍ່ແພງເນາະ 4-5 ລ້ານ. ຢາກໄດ້ບໍ່? ຢາກໄດ້ໃໝ່ບໍ່? ຢາກໄດ້ຢູ່. ຢາກໄດ້ໜ່ວຍເທົ່າໃດ? ໂຍ ຢາກໄດ້ເອັດ ຢາກໄດ້ຫຍັງຄືໝູ່ພຸ້ນແຫຼະ ໝູ່ໃຊ້ອົງໃຊ້ເອັດບໍ່ໄດ້ຮະ. ໂຕຫຼ່ຽມໆ ລາມໆ ໃນທີມງານນີ້ນະ. ແມ່ນເດ້ເນາະ. ເອັດນີ້ກໍປະມານ ເອີຍ 20 ປາຍພັນ ຫຼື 30 ພັນນີ້ແຫຼະເນາະ. ມີແຕ່ອ້າຍໃດຍັງບໍ່ມີເອັດຄືໝູ່ນະໃນທີມງານ. ແມ່ນບໍ່? ແມ່ນ. ເບິ່ງເດີ ຄິດເບິ່ງກ່ອນ. ເພິ່ນ ເອົ້າ ຕຶບໆໆ ແມ່ນເລີຍເນາະ. ບ່າວໄລນີ້ຖືວ່າ ໝູ່ນີ້ໃຊ້ອັນ ຍີ່ຫໍ້ດີເບິດແລ້ວ. ແມ່ນ ຍີ່ຫໍ້ດີເບິດເລີຍ. ແມ່ນ ທີ່ ອັນຍີ່ຫໍ້ດຽວກັນ ແຕ່ວ່າລຸ້ນມັນຕ່າງກັນ ແມ່ນເນາະ. ອັນນີ້ເປັນລຸ້ນເກົ່າ. ເວົ້າງ່າຍລຸ້ນເລີ່ມຕົ້ນໂຕນີ້. ໂດຍ ລຸ້ນແບບວ່າຊັນຊຸມທີ່ວ່າປານກາງນະ. ແມ່ນ. ໂດຍ. ແຕ່ມັນກະດ້ອຍຄຸນນະພາບແລ້ວແຫຼະ ເວົ້າງ່າຍໆ. ໃນການເຮັດວຽກຂອງເຮົາມັນກະຊັກຊ້າ. ໂດຍ. ມັນແບບ ໃຊ້ບ່າວວີຈົກມາເບິ່ງດູໂທລະສັບເຈົ້າ. ທາງໝູ່ຄູ່ນ້ອງນຸ່ງກະໃຊ້ລຸ້ນນີ້ໝົດແລ້ວພີ່ນ້ອງເອີຍເນາະ ເອັດໝົດແລ້ວ. ຂອງບໍ່ໄດ້ ຫຼ່ຽມໆເລີມໆໄປເລີຍນະ. ຂອງເຮົາຍັງມົນຄຶ່ງຢູ່. ເຮົາໃຊ້ ເຮົາເສຍສະຫຼະໃຫ້ເຈົ້າ. ເອົາໄປກໍໃຊ້ບໍ່ເປັນແລ້ວ ໝູ່ໃຊ້ໂຕຫ້ອງຫັດແຫຼະເນາະ. ຢາກຖືກເລກ. ກໍຖືວ່າທາງບ່າວໄລນີ້ເປັນອັນທີ່ວ່າຢູທູບເບີທີ່ວ່າ ເຫັນບໍ່ ເພິ່ນໄອ້ຄອມເມັນມາຢູ່ ໂທລະສັບບ່າວໄລຄືສັ່ນຄືດຳແທ້ວ່າ. ແມ່ນ ມັນຊິກັນສັ່ນບໍ່ໄດ້. ແມ່ນ ແຕ່ຂອງເຮົານີ້ ໄດ້ເນາະ. ແມ່ນ ອັນນີ້ມັນ ແມ່ນ ກັນສັ່ນບໍ່ໄດ້ ເອັດແລ້ວມັນໄດ້ ແລ້ວກໍພາບມັນກໍບໍ່ງາມ ມັນແຕກໆແດ່. ແມ່ນ ພາບມັນບໍ່ລະອຽດ ມັນຢາກມົວໆແຫຼະ. ແມ່ນ ອອກແດງໆ. ແມ່ນ ອອກໄປແດງໆ. ຕອນແລກຊື້ມາແລກໆກໍຊິງາມຢູ່ຕິ? ງາມຢູ່. ແຕ່ກີ້ກໍວ່າລຸ້ນນີ້ແຫຼະ ໄປ ສຸດແລ້ວຕິ? ແຕ່ວ່າເຮົາວ່າໄປຊື້ລ້າຫຼັງໝູ່ ໝູ່ປ່ຽນຕົວໃໝ່ໄປອີກແລ້ວ. ໂດຍ ລົງໄດ້ແລ້ວບໍ່ນີ້? ຍັງ. ໂອ້ ແຕ່ເຫິງແລ້ວ ໄປ ກໍແຕ່ເຊົ້າ 3 ຊົ່ວໂມງແລ້ວ ພໍ່ແມ່ພີ່ນ້ອງ ແລ້ວລົງ. ປົກກະຕິພວກເຮົາລົງປະມານ 10 ນາທີ ຫຼືວ່າ 5 ນາທີ ປະມານນີ້ແຫຼະ. ໂດຍ ແຕ່ວ່າໂທລະສັບອ້າຍເພິ່ນກໍຄື ເອົາແລ້ວວ່າ ຢາກຖືກເລກເດ້ ຍັງວ່າຊື້ ໄປໃສ ວ່າຕ້ອງໄປຂໍເລກອີກແລ້ວ. ບໍ່ແມ່ນ ລົດໃຫຍ່ເລີຍ ຄືສຽງລົດໃຫຍ່ເນາະ. ໃຜມາວະ? ໄອ້ຕຽງ. ແມ່ນອີ່ຫຼີເນາະ. ເວົ້າອີ່ຫຼີນີ້ບໍ່? ສຽງຍົນເດ້. ເຮົາມາເບິ່ງດູແຫຼະ. ໄປ ໄປ ໄປເບິ່ງໄປ. ສຽງຍົນ. ວ່າດອກ ໃຫ້ແຕ່ວ່າບໍ່ຕຽງມາຊິມາດີ. ອໍ ສຽງຍົນ. ໃຊ່ ໄປຍ່າງໄປເບິ່ງດູ ເຂົາເຮັດຫຍັງກັນນະ. ຍ່າງເບິ່ງດູ ສຽງຍົນ. ແມ່ໄດ້ຍົນ. ໄດ້ຍົນບໍ່? ອັນນີ້ເພິ່ນວ່າເອົາໝາເຫົ່າເຄື່ອງບິນ. ຝັນເດ້. ຫຍັງອັນນີ້? ຢ່າແຫຼະ ບໍ່ສະປອນເຊີເນາະ. ໂດຍ ເປັນບໍລິຈາກ. ນີ້ຕ້ອງນີ້ ຕ້ອງນີ້ມາ ໂປຣໂມດເສື້ອລູກ ນີ້. ເວົ້າແລ້ວກໍເສື້ອລາວຄ້າງຮ້ານຫຼາຍ ອີ່ຕົ້ນລາວຢູ່ຂ້ອຍ ໂຕເທົ່າໃດກໍລາວຂາຍ 199 ບໍ່? ເສື້ອບ່າວຕຽງທອງເດີ ພໍ່ແມ່ພີ່ນ້ອງເດີ. ຝາກທຸກຄົນຊັບພອດອ້າຍເພິ່ນແດ່. ອັນນີ້ກໍບໍ່ໄດ້ຊື້ດອກ ເພິ່ນ ດີໄຊແບບ ເພິ່ນເອົາມາແຈກໃຫ້ໃຊ້. ທາງບ່າວຕຽງແຈກເຮົາສອງໂຕ ພໍໄດ້ໃຊ້ຢູ່. ຣີວິວເສື້ອນີ້. ນີ້ ອັນນີ້ແມ່ນເປັນຮູບຂອງອ້າຍເພິ່ນເນາະ ແລ້ວກໍບ່າວຕຽງທອງ ພາສາອັງກິດ ຕຽງທອງດີ ຕຽງທອງ Channel. ພາສາອັງກິດເດ້. ຕຽງທອງດີ. ພາສາອັງກິດນີ້ກໍຕຽງ ບໍ່ແມ່ນ ບໍ່ແມ່ນບໍ່? ຕຽງທອງ. ຕຽງທອງ ທອງດີ. ຕຽງທອງ ອັນຫຍັງວະ? ມົ້ວແຫຼະ. ແມ່ນແລ້ວ ທອງດີ. ອັນນີ້ຈະຕຽງທອງ Channel ອັນນີ້ແບບ ເບິ່ງທາງຫຼັງ ທາງຫຼັງ. ເອົ້າ ມີໄດ້ ໂອ້ ທາງຫຼັງ. ໂອ້ ມີຮອດອັນ ຮ່ວມດ້ວຍຊ່ວຍກັນພຸ້ນເດ້ນີ້ເນາະ. ຮ່ວມດ້ວຍຊ່ວຍກັນ. ແລ້ວກໍມີເງິນ ໂອ້ ໄວລຸ້ນເງິນຫຼຽນ. ເອົາ ຈັ່ງໃດກໍຝາກທຸກຄົນສະໜັບສະໜູນແດ່ເດີ ພໍ່ແມ່ພີ່ນ້ອງເດີ. ໂດຍ ນີ້ເປັນເສື້ອອ້າຍໃຫຍ່ຂອງເຮົາເນາະ. ແມ່ນ. ຖືວ່າລູກພີ່ໃຫຍ່ ບອສໃຫຍ່. ໂດຍ ລູກພີ່ໃຫຍ່. ບອສໃຫຍ່ ບອສໃຫຍ່. ໄປ ໄປທາງໃດ? ໄປກວນເຂົາບໍ່? ຂໍ ເຮີ້ຍ ຄືມີເງິນນະ. ເຮີ້ຍ ຄືມີເງິນນະ. ຊິໄປເດ້. ໄປບໍ່? ໄດ້ເດ້. ເຂົາຮ້າຍບໍ່? ບໍ່ໄດ້. ໄປແລ້ວນະ ໄປ. ບໍ່ກ້າໄປແລ້ວ ຫາດແນວໃດເສື້ອອ້າຍ ບັດນີ້ກະເປົາອອກບໍ່ລະ. ແນວນີ້ບໍ່? ເນາະ. ເດ້. ເອົາລະ ເອົາລະນະ. ໄປແລ້ວນະ ໄປ. ບໍ່ ໝູ່ເອີ້ນບໍ່ໄປ. ໄປແລ້ວນະ ໄປ. ບໍ່ ບໍ່. ໂອ້ຍ ເອີ້ນນີ້ກວ່ານີ້ ເອີ້ນແດ່ນີ້ ຊິໄປກໍບໍ່ກ້າໄປນີ້. ເຮັດຫຍັງໄດ້ ຈັກອີ່ຫຍັງແລ້ວເນາະ. ໄປ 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 ໄປ. ມານັ່ງບ່ອນນີ້ແລ້ວມີແນວແລ້ວນະ. ເສື້ອນິດໃນກະ ກໍມອບຕອບເຂົ້າໄດ້ ເຂົ້າໄປຫາຜູ້ໃຫຍ່ໄດ້. ມາ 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 ຖາມເລີຍ. ຂ້ອຍເປັນເຄີຍໃໝ່ ຕ້ອງຢູ່ໃກ້ໆເດ້. ກໍມອບຕອບຄາໄດ້. ສະບາຍດີເດີ ພີ່ນ້ອງເດີ. ໂດຍ ສະບາຍດີ. ຫຍັງເຮີ້ຍ? ເຈີໄດ້ນີ້ເຮີ້ຍ. ແຈັກ. ນັ້ນແຫຼະ. ຖືກເລກບໍ່? ມາໃໝ່ບໍ່? ຍ້າຍ ມາໃໝ່ບໍ່? ເງິນເຫຼືອ ເງິນເຫຼືອຢາກຊື້ໄມ້. ໂດຍ ແລ້ວພວກເຮົາຊິຖາມເລີຍ ນຳເຈົ້າຍັງຢູ່ບໍ່? ຍັງຢູ່. ມີເທົ່າໃດນຳເຈົ້າ? 1000. 1000 ບາດພຸ້ນ. 1000 ບາດ. 1000 ບາດ. ນຳ ວ່າເປັນຕາຕົກໃຈຢູ່ນີ້ ມີຢູ່ບໍ່? 0 ບາດ. 0 ບາດເນາະ. ມີກໍເອົາໃຫ້ນ້ອງເພິ່ນແດ່ມື້ນະ. ເຫັນຢູ່ມື້ນະ. ເທົ່າໃດນະ? 300,000. 300,000. 300,000 ບາດ. 300,000 ບາດ. 300,000 ພຸ້ນ. ກີບບາດ. 300,000 ກີບພຸ້ນ. ກີບຫຼືບາດນີ້? ກີບ ບາດກັບກີບ. ສະຫຼຸບບາດຫຼືກີບ? ບາດ ກີບ ກີບບາດ. ນຳບາດນີ້ອີກ 1000 ເນາະ. 1000 ບາດພຸ້ນ. ບວກໂຕນີ້ອີກ 1,800,000 1,800,000 ເທົ່າໃດວະ? 2500 ບໍ່? ຮອດບໍ່? 1,800,000 ບໍ່? ໄດ້ບໍ່ 2500 ປະມານນັ້ນເນາະ. ແມ່ນ ປະມານນັ້ນແຫຼະ. ປະມານ 2500 ປະມານ 3500 ບາດນີ້ 3000 ປະມານເທົ່າໃດ? 2 ລ້ານ. 2 ລ້ານບໍ່? ໂດຍ. 2 ລ້ານປາຍ. ສະເບວຕາຕູມເນາະ. ນອນ. ໄຫ້ ຕື່ນ ໄຫ້. ບ່າວພາໄຊ ຫັກອົກພະຍັກ. ແລ້ວບາດນີ້ເຮົາຊິເຮັດແນວໃດດີບາດນີ້ ເລື່ອງນ້ອງນ້ອຍ? ໄມ້ນີ້ ຄັນຊື້ໄວ້ດົນນີ້ກະ ຊິຄົດຊິງໍ. ແມ່ນ. ຫຼາຍແນວແລ້ວເວົ້າ ຄືຄົນຄືເຖົ້ານີ້ແລ້ວ ຄົນເຖົ້າເຮົານີ້ແລ້ວເນາະ. ເພາະວ່າຂ້ອຍຫາ ສຳລັບຄວາມຄິດຂ້ອຍຫັ້ນນະ ຂ້ອຍວ່າຢາກອັນຂຶ້ນແຕ່ໄມ້ໄວ້ກ່ອນ ຂຶ້ນໂຄງມັນໄວ້ກ່ອນ. ໂອ້ ບໍ່ໄດ້ເດ້ນະ. ຮະ? ຍາມຝົນຈັກໜ້ອຍນີ້ ຝົນຮ່ຳເດ້ ແຮງຢ້ານເດ້ນະເດ້. ແຄ່ເຮົາບໍ່ໄດ້ມຸງເລີຍນະ. ແມ່ນ. ມີແຕ່ເອົາເຂົ້າໄວ້ໃນຕາລາງກ່ອນ. ແມ່ນ. ມັນບໍ່ມີງົບມີຫຍັງກໍເຂົ້າຕາລາງໄວ້ກ່ອນ. ມັນເຂົ້າຕາລາງມັນກໍຢູ່ທົນ. ຄະແນນວ່າເຮົາຊິເອົາຂຶ້ນເລີຍແຫຼະ ຢ້ານຍາມຝົນຈັກໜ້ອຍນີ້ຫັ້ນນະ. ເພາະວ່າອັນນີ້ດຽວຂໍເວົ້າກ່ອນໜ້ອຍໜຶ່ງ. ໂດຍ. ສຳລັບຄວາມຄິດນ້ອງພອນໄຊຫັ້ນນະ ເພິ່ນວ່າຢາກຂຶ້ນໂຄງໄວ້ກ່ອນ ຂຶ້ນໂຄງໄມ້ຫັ້ນນະ. ໂດຍ. ຂຶ້ນໂຄງໄມ້ໄວ້ແຫຼະ ເພາະວ່າຄ່າສ້າງ ເຮົາຫາແຕ່ຄ່າສ້າງຕອນນີ້ເນາະ. ໂດຍ. ເພາະວ່າຄ່າສ້າງນີ້ ຄະແນນວ່າຂຶ້ນແຕ່ໂຄງໄມ້ ພໍສ້າງລາວຊິເອົານຳຢູ່ 8000 ລາວວ່າ. ແບບບໍ່ໄດ້ມຸງ. ແມ່ນ. ຄັນສົມມຸດວ່າເຮົາມີງົບມຸງອີກ ແລ້ວເຮົາຊື້ອານຸຊິງມາແລ້ວໃຫ້ລາວມຸງຫາ ລາວຊິເອົານຳອີກ 7000 ກໍເປັນ 15000. ໂດຍ. ລາວຊິເອົາເຄິ່ງໜຶ່ງວ່າຊັ້ນຊະ. ແມ່ນ ເຮັດຫຍັງ? ຢ່າໄດ້ໄດ ຢ່າໄດ້. ບໍ່ມີໄຂ່ບໍ່? ບໍ່ມີ. ໂອ້ຍ ຢ່າໄປເອົາເດ້ນະ. ນອນມື້ແລງມື້ເຊັ່ນໃດ. ກົວເບິ່ງໄຂ່ຮັງມົດແດງ. ເອົາໄປສະຫຼຸຮັງມັນ. ຄັນເຮົາປະໄວ້ມັນດົນ ດົນໄປດົນໄປມັນກະຊິ ໄມ້ມັນກໍຢ້ານປວກ ໄປປະໄວ້ໃກ້ປວກອີກເດ້ຫາ ປະໄວ້ ໂພນປວກອີກບໍ່? ປວກ. ໂພນປວກ. ໂພນປວກໃຫຍ່. ມີແຕ່ນີ້ແຫຼະ ຄັນມັນບໍ່ມີອີ່ຫຼີອີ່ຫຼໍກະ ຄວາມຄິດອ້າຍເນາະ ກະມີແຕ່ໃຫ້ທາງນ້ອງນ້ອຍກໍໄປບໍລິບັດເອົາ ຍ້າຍບ່ອນເດີ ເຂົ້າກ້ອງຕາລາງ. ໂດຍ. ຮະ? ໄປອັນປີ້ນຊ້າຍປີ້ນຂວາຢູ່ຫັ້ນແຫຼະບໍ່? ໂດຍ ຄັນແນວວ່າບໍ່ມີມາອີ່ຫຼີ ເຮົາກະນີ້ແຫຼະ ທ່ຽງເຈົ້າແຫຼະໄປແກ່ມາ. ເຂົ້າມາໃນກ່ອນ. ເອີ. ເຂົ້າມາໃນແບບຝົນຕົກເດ້ບາດ. ບໍ່ຍາກດອກຫຼາຍ. ໂອ້ຍ ກ້ອງທ່ຽງເດ້. ເຈົ້າກໍດີບໍ່ໄດ້ແລ້ວຝົນ. ເວົ້າເລື່ອງຝົນເລື່ອງຫຍັງນີ້. ບໍ່ໄດ້ ຢ້ານມັນ ຫຼືວ່າເອົາເຂົ້າໃນບ້ານເຈົ້າກໍໄດ້. ເອົາເຂົ້າໄວ້ໃນບ້ານ ເຂົ້າໃນບ້ານເລີຍ ຊິງ່າຍກ່ອນ. ຄະແນນມັນບໍ່ມີມາອີ່ຫຼີຫັ້ນນະ. ໂດຍ ຜູ້ແລຖ້າເຈົ້າຫາໄດ້ໄປເປັນຜູ້ແລ. ຄືວ່າໄວ້ຢູ່ທີ່ໃໝ່ແລ້ວ ຫາຊື້ແນວຜ້າປູປົກບໍ່? ຢ້ານຄົນລັກຢູ່ນະ. ເສຍເດ້. ບໍ່ມີຄົນ ບໍ່ມີຄົນເບິ່ງອີກເນາະ. ແມ່ນ. ຄະແນນວ່າພໍເຈົ້າໄປນອນເຝົ້າ ຈັກຊິຊ່ຳໃດແຫຼະພີ່ນ້ອງເອີຍ. ຍັງອີກປະມານເທົ່າໃດຈຶ່ງຊິແບບຂຶ້ນໂຄງ ມີມຸງຫຍັງໄດ້? ກະ ຍັງຫຼາຍບໍ່? ສະເພາະຄ່າສ້າງກະ 15000 ແລະກະອານຸຊິງກະໄດ້ຕີໄປໜ້ອຍເກືອບ 20000 ພຸ້ນຈັກ. ໂດຍ. ໝື່ນປາຍ 20000 ພຸ້ນແຫຼະ. 20000 ຊະໄປ ຄືວ່າໄດ້ຍິນຄ່າວໆມາປະມານນັ້ນ. ອານຸຊິງຮະ? ສະເພາະອານຸຊິງ ປະມານ 30000 ປາຍແມ່ນບໍ່? ບໍ່. ລວມໆ. ລວມ ລວມ ແມ່ນ ປະມານ 30000 ປາຍນີ້ແຫຼະ. ເພາະວ່າໄມ້ເຮົາມີຄົບເບິດແລ້ວ ໄມ້ເຊີລາ ແລ້ວກໍໄມ້ຂຶ້ນໂຄງ ເຮົາມີຄົບເບິດແລ້ວ ຍັງມີ ບໍ່ມີແຕ່ ຍັງຂາດແຕ່ອານຸຊິງ ເວົ້າງ່າຍໆກໍຕົວໂຄງອັນນັ້ນນະ. ໂດຍ. ລາຄາ. ໂດຍ. ອານຸຊິງຄ່າສ້າງນະ ເວົ້າງ່າຍເນາະ ພີ່ນ້ອງເນາະ. ຄ່າສ້າງລວມໆກັນກໍປະມານ 30000. ໂດຍ. 30000 ນີ້ຄືຊິໄດ້ຢູ່ 30000. ໄດ້ກິນໄດ້ເຈາະໃສ່ຕິ. ກໍ 30000 ປາຍໆນີ້ແຫຼະ. ບໍ່ງ່າຍເນາະ 30000. ນ້ອຍ ຂາຍງົວ. ຂາຍແລ້ວລະ. ເອີ ຄັນແນມຢ້ານເສຍດາຍໄມ້ເນາະ ຄັນບໍ່ເປັນນີ້ກໍຮອດ. ງົວມີຈັກໂຕໜ້ອຍ? ງົວສາມໂຕ. ສາມໂຕໄດ້ບໍ່ມື້? ໂຕລະ 5000 ໄປ ໄລ່ໂຫດໆໃຫ້ລົດໄປ. ໄດ້ບໍ່ 5000? ກະໄລ່ແບບໂຫດໆນີ້. ຍັງບໍ່ໄດ້ຊ້ຳ. ໂຕລະ 5000 ກໍ 15000 ບໍ່? ແມ່ນ. 15000 ບໍ່ພໍຊ້ຳ. ຂາຍແລ້ວເນາະ ໄວ້ຍາມເປັນ ໄວ້ແຍງບໍ່? ເນາະ ງົວລາວຈະລາວບໍ່ແມ່ນງົວເຮົາ ງົວແມ່ເຮົາ. ໄດ້ຕິ. ງົວແມ່ເຮົາອ້າຍເອີຍ. ໄດ້ແມ່ກໍບໍ່ໄດ້ເລີຍລູກເອີຍ ມັນສາມໂຕໜຶ່ງ. ມີແຕ່ຊ່ຳນີ້ລູກເອີຍ. ຈັ່ງໃດຊັ້ນນະ ໄປ ແບກກະເປົາຂຶ້ນບ່າ ອີຫຍັງເກາະ ຮ້ອງ ເປົາເສື້ອຜ້າ ພາດຂຶ້ນໃສ່ບ່າ ອຳລານາລຳ. ລົດແລ່ນຕາມທາງ. ລ່າສຸດນ້ອງນ້ອຍຈະໄປທຳງານທີ່ໄທແລ້ວເນາະ. ຄະແນນ ເອົ້າ ອ້າຍຊິຖາມອີ່ຫຼີ ຄະແນນໄປບໍ່ໄດ້ ມາບໍ່ເປັນ ມັນບໍ່ໄດ້ອີ່ຫຼີເນາະ ເຈົ້າຊິຕັດສິນໃຈໄປບໍ່ ເຮັດວຽກ? ກະຍັງຍາກນະ. ຈິງຈັງ? ໄປ ໄປ. ແນະ ຈັ່ງໃດຊັ້ນນະ ໝົດອ້າຍກະບໍ່ຮູ້ຊິຊ່ອຍໄດ້ສ່ຳໃດ ທີມງານນີ້ກະໄດ້ ກະແລ້ວແຕ່ຜູ້ໃຫຍ່ກັບບຸນ. ເອີ ບຸນວາດສະໜາຫັ້ນແຫຼະ. ກະຢາກໃຫ້ຖາມວ່າຢ່າງໜ້ອຍກະເນາະ ໄດ້ມຸງກະຍັງໄຄໄດ້ ມຸງໃຫ້ມັນແລ້ວສາກ່ອນ. ມີມາຮອດນີ້ແລ້ວເດ້. ແມ່ນ ພໍໃຫ້ມັນມີບ່ອນຫຼົບບ່ອນຫຍັງຫັ້ນນະ ບ່ອນຫຼົບບ່ອນຊົນ. ມີແຕ່ໄປແກ່ເອົາຕົວລູຊິງຂອງນ້ອງສາຍຟ້າໄດ້ມາກ່ອນ. ໂຕໃດ? ໂຕອັນມັນລົງຫັ້ນບໍ່? ໂຕມັນຫັກ ໂຕມັນຂາດ ໄດ້ຢູ່ ແລ້ວກະເອົາຜ້າກັ້ງ ໃສ່ຜ້າໃຫ້ໄດ້ຢູ່ຊັ້ນນະ. ໂຕມັນຫັກບໍ່? ມາປຸກບໍ່? ບໍ່ຍາກດອກໃສ່ຜ້າ. ສຽງງົວໄລ່ກັນ ແລະ ເບິ່ງໄປນຳກັນ ຕິດຕາມໄປນຳກັນ ພີ່ນ້ອງເອີຍ ເຂດນ້ອງນ້ອຍ ຊິໄປຮອດຝັ່ງຝັນຫຼືບໍ່ເນາະ ພີ່ນ້ອງເນາະ. ກໍແລ້ວແຕ່ບຸນແຕ່ກຳນ້ອງເພິ່ນສ້າງມາເນາະ ພີ່ນ້ອງເນາະ. ເອົາ ຢ່າສູ່ໂສກເສົ້າເຫງົາໃຈໄປເລີຍ ໄປ ເຕັ້ນ one two three. ບໍ່ແມ່ນຫຍັງ ຕອນນີ້ປວດຫົວ ປວດຫົວໃໝ່ເລີຍ. ໄປ ພໍໃຜເນາະ ເວົ້າເລື່ອງເຈັບປ່ວຍເນາະ. ເຮົານີ້ມືເຮົາຈົນແດງໝົດ. ໄອ້ໄລນີ້ມັນເປັນຫຍັງວະ? ໄອຢູ່. ເຊົາແລ້ວບໍ່ເປັນໄອ? ເປັນຈັ່ງໃດໂທລະສັບ? ນີ້ມານັ່ງນຳເຮົານີ້ ມາພີ້ກ່ອນເລີຍ. ເປັນໃດມັນໂຫຼດຊ້າ ມາເບິ່ງດູໂທລະສັບນະ ມາພີ້ໄວ້ ໃຫ້ເບິ່ງແດ່ໂທລະສັບນະ. ໂອ້ຍເນາະ ແຕ່ອີ່ຕົນລະ ນີ້ຢູ່ບ່ອນເຮົາເຮັດ ກະບາກະເບາະລະ. ຍົວະລາວມາບໍ່? ຫາສັນຍານກ່ອນ. ອັນນີ້ດູໃຫ້ ອັນນີ້ເຮົາມີວິທີນະ ມີວິທີ ມັນຕ້ອງມີສູດໃດ໋ ສັນຍານ ເຊື່ອມບໍ່? ນີ້ໆ ເຈົ້າຮູ້ບໍ່ໃຜນີ້? ເຈ້ນ້ອຍ ເຈ້ນ້ອຍ ເຈ້ນ້ອຍ. ໂອ້ ອັນດັບໜຶ່ງໃດ໋. ເອົາ ພໍຢືມກໍຢືມ ພໍຮຸບກໍຮຸບແຫຼະເຮີ້ຍເນາະ. ຢືມໄປກ່ອນ ພໍປຸ້ນກໍປຸ້ນແຫຼະ. ໂອ້ ພໍຄາດຕະກຳກໍຊິຂ້າພຸ້ນແລ້ວ. ເອົ້າ ນີ້ ມາແລ້ວພຸ້ນ. ໄດ້ຫຼາຍບໍ່? ໂທລະສັບ. ສະບາຍດີເດີພີ່ນ້ອງ. ໂອ້ ໂອ້ ເປັນແນວໃດນີ້? ເປັນແນວໃດ? ໄດ້ບໍ່? ໄປກໍບໍ່ຊວນເນາະ. ບໍ່ມາ ໄປກໍບໍ່ຊວນ. ຢາກໄດ້ຢູ່ແບບລາວນີ້ ແບບໃດ? ແບບບໍ່ຕ້າແຫຼະ. ໄປຫາເລາະປ່ານີ້. ເຮີ້ຍ ໂອ້ຍ ອັນນີ້ກໍໄດ້ ຄືໂສກຄືເສົ້າແທ້ເນາະ. ເອົາ ມື້ແລງເດີ ຊິຖືກເລກເດີ ມື້ແລງນີ້ ເຮົານີ້ແຫຼະຜູ້ຊິເປັນຄົນຖືກ. ຊື້ເລກ ຈັ່ງໃດກໍເຮົານີ້ແຫຼະ ຊື້ແລ້ວ 10 ພັນມື້ແລງ. ຊື້ຫຼາຍນະ ບໍ່ນະ ພໍໄດ້ຈຸນຳນີ້ 10 ພັນກໍ 400 ລ້ານ ຍັງວ່າຢູ່. ເອີ ຜູ້ 10 ພັນ 10 ພັນນະ ຊຸມໃດ໋ ຊຸມມົ້ວໃດ໋. ຊຸມບໍ່? ເອີ ຊຸມມົ້ວ. ພໍແລ້ວ ເມື່ອຍ ເວົ້າເລື່ອງເລກມາແລ້ວປວດຫົວແລ້ວ. ອ້າວ ເຈັບຂະໝອມຂະໝັບນຳ. ຮອດ 20 ແລ້ວບໍ່ພີ່ນ້ອງເອີຍເນາະ? ຍັງຢູ່. ໂອ້ 20 ແລ້ວເດ້ເນາະ. ຍັງໄດ້ ຢ່າເພິ່ງໄປໄດ໋ ຕາຍເດ້ຜູ້ຂ້ານີ້. ໂອ້ຍ ເວົ້າແລ້ວກໍເນາະ ເວົ້າເລື່ອງຜູ້ຂ້າ ຜູ້ຂ້າແລ້ວກໍຄິດຮອດລຸງອາດເດ້ບັດນີ້ ພີ່ນ້ອງ. ລາວ ລາວຢູ່ໃສເດ? ລາວຢູ່ເມືອງຊົນ. ຢູ່ເມືອງຊົນພຸ້ນບໍ່? ແມ່ນ. ເອີ ເພິ່ນອັນນັ້ນ ເພິ່ນປີໃໝ່ເພິ່ນກະສົ່ງມາ ສະບາຍດີປີໃໝ່ຢູ່ ກະຄິດພໍ້ຄິດເຖິງຢູ່ລາວກະ. ເວົ້າເລື່ອງລຸງອາດແລ້ວກະຢາກໄປຫາລາວເດ້ພີ່ນ້ອງເອີຍ. ຂ້ອຍກໍ ເພິ່ນເຊົາໄປເຮັດເປັນຊ່າງເປັນຫຍັງແລ້ວບໍ່? ເຊົາແລ້ວ ກະບໍ່ໄດ້ເຊົາແຫຼະ ມັນບໍ່ມີບ່ອນອາໄສແຫຼະ ເວົ້າງ່າຍ ບໍ່ມີບ່ອນຢູ່ ຢູ່ເຊໂນກະ ເພາະວ່າລາວບໍ່ມີໝ່ອງຢູ່ແລ້ວ. ແມ່ນ ມີກະເຮືອນຫຼັງດຽວນັ້ນກະບໍ່ຖືກກັນກັບເອື້ອຍຊ້ຳ. ໂດຍ. ຂ້ອຍກໍວ່າ ຄິດວ່າລາວຍັງຢູ່ເຊໂນຢູ່ໃດ໋ ວ່າຊິໄປຫຼິ້ນນຳລາວ ອີກຢ່າງຄຸຍກັບລາວຫັ້ນນະ. ເລື່ອງນະບໍ່ ເຮັດເປັນຊ່າງເປັນເຊີງ. ເວົ້າງ່າຍກະລຸງອາດນີ້ກະເປັນເຂດບ່າວນິວເລີຍນະ ບໍ່ແມ່ນເຂດບ່າວນິວ ເຂດທີ່ວ່າບ່າວນິວເກີດຢູ່ນັ້ນເລີຍພີ່ນ້ອງເອີຍເນາະ. ເປັນເຂດທີ່ວ່າສ້າງຢູທູບຂຶ້ນມາເນາະ. ບ່າວພັດໄຊກັນດຽວກັນນີ້ແຫຼະໄປ. ຫຼັງຈາກລົ້ມມາແລ້ວ ແລ້ວກໍມາຟື້ນຢູ່ນັ້ນເນາະ. ລົ້ມລະລາຍ ລົ້ມລະລາຍມາແລ້ວ ແລ້ວກໍມາຟື້ນຢູ່ນັ້ນ. ພໍ້ກັບບ່າວພັດໄຊຄລິບແລກກະຄລິບບ່າວຕຽງໄປປີນຫຼັງຄາຢູ່ ໂອ້ ພີ່ນ້ອງເອີຍ ເພື່ອລຸງອາດນັ້ນແຫຼະ. ເວົ້ານຳແດ່ແມ່ ບໍ່ຮູ້ຈັກແນວເວົ້ານະ. ໂດຍ. ອ້າຍກໍເຂົ້າໄປຫາ ລາວເທື່ອໜຶ່ງ ອ້າຍລາວເທື່ອໜຶ່ງ. ເຄີຍບໍ່? ແມ່ນ ຕອນລົດອີຫ້າງ. ເຄີຍບໍ່? ເຈົ້າເຄີຍເຫັນເຮົາບໍ່? ຮະ? ເຄີຍເຫັນເຮົາບໍ່? ບໍ່ ເຂົ້າໄປຫາອ້າຍອາດ. ຊ່ວງນັ້ນເພິ່ນກໍກຳລັງ ເຄີຍ ເຄີຍ ຊ່ວງນັ້ນ ໂດຍ ກຳລັງມາແຮງບໍ່? ໂອ້ ເຮົາເຮັດແລ້ວບໍ່? ເຮັດແລ້ວ. ຍັງ ຍັງ. ຮະ? ຍັງ. ຍັງບໍ່? ຊ່ວງອ້າຍໄປເຮັດແລ້ວ ຈົນອັນນ້ອງນິວຂຶ້ນໄປພຸ້ນແລ້ວໃດ໋. ລາວໃຕ້ແລ້ວບໍ່? ບໍ່ ເຈົ້າໄປຖ່າຍ ເຈົ້າໄປນຳ ໂອ້ ສະພອນຍັງ ຊ່ວງທີ່ເຈົ້າໄປນຳເບົາດີຫຍັງເດ້. ຊ່ວງສະພອນນັ້ນແຫຼະ. ຄິດຍັງບໍ່ອອກ ໂຕນີ້ຕັນແຫຼະ. ຕັນ. ໂດຍ. ຕັນແລ້ວ. ບໍ່ ຊ່ວງແລກບິດຈາກລຸງອາດແລ້ວກັນສາວພອນ. ເຮີ້ຍ ລຸງອາດແລ້ວສາວພອນບໍ? ແມ່ນ. ສາວພອນແລ້ວແຫຼະນ້ອງເທບເນາະ ເຮົາເນາະ. ໂດຍ. ໄລ່ ໄປ ນ້ອງເທບ ແລ້ວກໍນ້ອງນ້ອຍ. ເວົ້າແລ້ວກໍຄິດຮອດນ້ອງເທບເດ້ພີ່ນ້ອງເອີຍ ນ້ອງຊາຍຄືກັນຢູ່ພຸ້ນກະ ຊ່ອງນີ້ເກີດມາຈາກນ້ອງເທບ ຊ່ອງນີ້. ມີຈັກຊ່ອງເຮີ້ຍ? ສາມຊ່ອງ. ເອົາ ພີ່ນ້ອງເອີຍເນາະ ບາດນີ້ລູກຊາຍຫຼ້ານະກະ ຊາຍຫຼ້ານະກະ ອັນ ຜ່ານກົດແລ້ວເດີພີ່ນ້ອງເອີຍເນາະ ໄປເບິ່ງໄປແຍງນຳແດ່ພີ່ນ້ອງເອີຍ. ໄປພີ່ນ້ອງເນາະ ໄປຊັ້ນ 18 ຄືກັນແຫຼະເຮົາ. ໄປ ລູກ ບໍ່ເຮັດຫຍັງດອກ ມັນຮ້ອນ ເນາະ. ວ້າຍ ທຸກຄົນເດີ ວິກິດຊ່ວງນີ້ເນາະ ໃຜກໍພໍ ຂີ້ຄ້ານຮອດຖ່າຍຄລິບເດ້. ຕ້ອງມີສັກວັນ ຕ້ອງມີສັກວັນ. ແມ່ຄືອັນກ່ອງ ກ່ອງເຫຼືອໄດ້ລະ ກ່ອງໄດ້ລະ ເອົາແມ່ຕາຍບໍ່ ແມ່ຕາຍໄປຖືກນ້ຳມື້ສົງການ. ເອີ ໄດ້ກ່ອງນຳໃຜນະ? ກ່ອງມັນຄືນມາ ກ່ອງ ກ່ອງຄືນຊີບ ກ່ອງຄືນຊີບ. ເອີ ໂທລະສັບກໍມາຕາຍອັນນີ້ອີກ. ໂທລະສັບກໍເລໆຢູ່ບາດນີ້ ຄ້າງແລ້ວບາດນີ້ ຄ້າງນະ. ໄປ ສູ້ໆ ອ້າຍເອີຍ ຊ່ວງນີ້ກະບຸກບືນໄປ ມື້ແລງ ຄືກັນ ຊິເຮັດໃຫ້ດອກ ມື້ແລງໄປ ເຮັດໃຫ້ໄດ້ເດີນ້ອງເດີ. ເອົາໝ່ອງຕື່ມໄຂ່ເນາະ. ໂດຍ. ເອົາ ຫຼັງຈາກທີ່ເຮົາກິນອັນ ສະບາຍດີເດີ. ໂດຍ ສະບາຍດີ. ໂດຍ ຄົນປ່າ ໄປປ່າກໍບໍ່ຊວນ ເບິ່ງ ໄປ ໂອ້ ນ້ຳຍັງມີເດ້ແຖວຫ້ວຍບ້ານດອກ. ໄປຍິງປາເດີ. ອີ່ຫຼີ ມີໄດ໋ແຖວຫ້ວຍ ມີປືນເນາະ ໄປຍິງປາເນາະ. ມີປືນ ຍິງປາ. ມັນເປັນພະລານຫີນເດ້ ພະລານຫີນສຸດຫ້ວຍເລີຍ. ມີບໍ່ປາ? ມີບໍ່? ມື້ໜ້າຫາມໂປມໄປດູດປະ. ບໍ່ດູດກະແຫ ຖາມໂລດພໍ່ລາວ ນຳວັງໂຕອັນໃກ້ຫົນທາງປະໂລນະ. ມື້ອື່ນບໍ່? ຫຼາຍເນາະ. ມື້ອື່ນບໍ່? ເຮັງເວົ້າເຮັງໄວ ແລ້ວແຕ່. ບໍ່ໄດ້ຊວນໄວ້ຊື່ໄດ໋ ບໍ່ໄດ້ມາເລີຍ. ບໍ່ໄດ້ມາເລີຍ. ຊວນໄວ້ຊື່ໄດ໋ນີ້ນະ. ແຕ່ສະໄຕລ໌ເພິ່ນໄດ໋ນີ້ນະ. ສະໄຕລ໌ໃດ? ຮະ ໄດ້ຈັກໄວ້ຈັ່ງໃດ? ສາຍຟ້າ. ແຕ່ບ່າວຍາວບໍ່ເຊື່ອຢູ່ ບ່າວຍາວ ບ່າວຍາວ ບ່າວຕູນ ບ່າວຫຍັງ. ໄປ ໂອເຄເດີພີ່ນ້ອງເດີ ດຽວພໍ້ກັນໃໝ່ໃນມື້ອື່ນເດີພີ່ນ້ອງເດີ. ສຳລັບມື້ນີ້ກະສະບາຍດີເດີ ຊ່ວງນີ້ກະພົບວິກິດຫຼາຍຄູ່ຫຼາຍຄົນ ກະສູ້ໆນະພີ່ນ້ອງເນາະ. ໂດຍໆ.